ໜຶ່ງ ສອງ ເຂົ້າ ເຂົ້າ ມອບເຂົ້າອີກສອງກະສອບ ເປັນ 100 ກິໂລ ແລ້ວກະຕູ້ເຢັນໜຶ່ງໜ່ວຍ. ເຢັນພຸ້ນເປັນຫຍັງ? ເອົາຕູ້ເຢັນບໍ່ໄດ້ດອກ ເພາະວ່າມັນມີນ້ຳໜັກສູງ. ເອົາ ເອົາຊະ ເອົາ. ເຈົ້າກໍຢ່າໄປໄວແມ່ ຂ້ອຍຍັງບໍ່ທັນໄດ້ໄປເທື່ອ. ຄ່ອຍໆ ອ້າວ ຂ້ອຍຄິດວ່າບໍ່ແມ່ນສີ ສີຟ້າເຕັມປາກເລີຍ. ສີຫຍັງ? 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 ສີຟ້າ. ສີທົນໄດ້ບໍ່? ສີດິນ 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 ສີດຳ ສີຟ້າ. ເຮັດ ແລ້ວ ເຫັນບໍ່? ສີຟ້ານະ. ຂ້າງຫຼັງ ເຮັດ ເອົາ ໝູນໆ ບາດນີ້ ໝູນມາ. ໝູນມາ ໝູນມາ. ເອົາ ຕູ້ເຢັນເຮົາມາຮອດຈອດເຖິງຄອບຄົວຜູ້ໂຊກດີແລ້ວເດີພີ່ນ້ອງເດີເນາະ. ໂອ້ ພຸ້ນເນາະ ມາແຕ່ທາງໃດນີ້ເນາະ. ໂອ້ ເອົາ ຖືວ່າມາພົບເຈີສອງສ່ຽວເລີຍມື້ນີ້ເນາະ. ເອົາ ມາຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງເນາະ ສຳລັບທາງຕູ້ເຢັນເນາະ ແລ້ວກະພ້ອມດ້ວຍທາງເຂົ້າສານຈຳນວນສອງກະສອບເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະມາມອບຕູ້ເຢັນເນາະພີ່ນ້ອງເນາະ ໃຫ້ທາງນ້ອງປູນາເນາະ. ອັນນີ້ກະທາງສັດທາຈາກທາງຫຼວງປູ່ ຫຼືວ່າທາງຫຼວງຕາ ທີ່ລ່າສຸດນີ້ກະທາງໝູ່ຊຽງໄດ້ມອບເງິນຈຳນວນ 3 ລ້ານກີບໃຫ້ທາງນ້ອງເພິ່ນໄວ້ໄປທຶນການສຶກສາ ໄວ້ຮ່ຳໄວ້ຮຽນເນາະ. ເອົາ ມາມື້ນີ້ກະນີ້ແຫຼະພີ່ນ້ອງເນາະ ທາງຕູ້ເຢັນ ແລ້ວກະມີເຂົ້າສານຈຳນວນສອງກະສອບເນາະ. ເອົາ ຍິນດີກັບທາງນ້ອງເພິ່ນນຳເດີພີ່ນ້ອງເດີເນາະ. ຖືວ່າຕູ້ເຢັນນີ້ກະທາງ FC ເນາະ ແລ້ວກະທາງພໍ່ລຸງເນາະ ທີ່ໄດ້ຊ່ອຍທີ່ຜ່ານມາເນາະ ເພິ່ນກະວ່າຢາກໃຫ້ນ້ອງໆ ທາງນ້ອງປູນານີ້ມີຕູ້ເຢັນເນາະ. ມື້ນີ້ກະມີແລ້ວບັດນີ້ເນາະ ທາງຫຼວງປູ່ຫຼວງຕາໄດ້ເປັນເຈົ້າພາບ ຫຼືວ່າຊ່ອຍທາງຄອບຄົວເພິ່ນເນາະພີ່ນ້ອງເນາະ. ເອົາ ກະສາທຸອະນຸໂມທະນາບຸນກັບທາງຫຼວງຕາຫຼາຍໆເດີເນາະ. ຂໍໃຫ້ຫຼວງຕາຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງເນາະ ພະລານາໄມ ໂລກໄພໄຂ້ເຈັບບໍ່ໃຫ້ບຽດມາທັດເນາະ ໃຫ້ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານຕະຫຼອດປີ ແລະ ຕະຫຼອດໄປເນາະພີ່ນ້ອງເນາະ. ເອົາ ທາງນ້ອງເພິ່ນຍັງບໍ່ທັນໄດ້ຮູ້ດອກພີ່ນ້ອງເນາະ ມີແຕ່ວ່າເຮົາຊິເຂົ້າໄປພູດຄຸຍເບິ່ງນຳກັນເນາະ. ທາງນ້ອງໆ ຈັກເພິ່ນພາກັນມາແຕ່ໃສ ທາງນ້ອງໄຊກະມານີ້ແຫຼະພີ່ນ້ອງເນາະ. ດຽວຈັ່ງສະເຫຼີຍບອກນ້ອງເພິ່ນ. ເອົາ ບັນຍາກາດນີ້ ໂອ້ຍ ໃຄຢູ່ມື້ນີ້ບໍ່ຄ່ອຍລົມແດດ. ໂອ້ ເນາະ ເບິ່ງປ້າຍທະບຽນກ່ອນ. ລົດໃຜນີ້? ລົດເຮົານີ້ແຫຼະ. 194 ເອົ້າ ຄືມີ 94 ຄືກັນ ບໍ່? ໂອ້ ເນາະ. ສາມກ່ອນ. ນີ້ໆ ທ້າຍນີ້ ໂອ້ ເນາະ. 94 194 ອັນນັ້ນ 494. ເອົາ ສະບາຍດີເດີ. ສະບາຍດີເດີ. ໃສ່ຢືນຮຽງກັນເບິ່ງຢູ່ຫັ້ນ ສອງສາວ. ແຕ່ກ່ອນເຮົາຍັງເຕ້ຍຢູ່ເດ້. ໂອ້ ຊ້ຳກັນເລີຍບັດນີ້ເນາະ. ຮູ້ສຶກວ່າປີທີ່ແລ້ວນີ້ທາງຜູ້ນີ້ບໍ່ສູງກວ່າ? ບໍ່ ທາງຜູ້ນີ້ເຕ້ຍກວ່າ. ຜູ້ນີ້ບໍ່? ແຕ່ກ່ອນສ່ຳນີ້. ສ່ຳກັນບໍ່? ບໍ່ ແຕ່ກ່ອນເຕ້ຍກ່ອນ ແຕ່ກ່ອນເຕ້ຍກວ່າ. ສ່ຳກັນເລີຍບັດນີ້ເນາະ. ໂດຍ. ເທົ່າໃດເກາະ ອາຍຸ? 13 ປີນີ້. ທາງນີ້ກະ 13 ຄືກັນ. ສ່ຳກັນເນາະ. ໂດຍ. ໂອ້ ເອົາເບິ່ງນີ້ໄມກ່ອນ ບໍ່ໄດ້ຍິນສຽງ. ພາກັນມາແຕ່ໃສເດີນີ້? ມາແຕ່ເກັບຖົ່ວແຮ່. ຖົ່ວແຮ່. ບໍ່ຊຽງ ຂ້ອຍຊິບອກເດີ ເຂົາຈົ່ມຄັນບ່າວຊຽງຢູ່ ເຂົາ ນ້ອງປູນາວ່າ ບ່າວຊຽງນີ້ ຂ້ອຍເກັບໝາກຖົ່ວແຮ່ແລ້ວຄິດຮອດບ່າວຊຽງ. ບ່າວຊຽງລາວວ່ານຳຂ້ອຍຕອນນັ້ນ ລາວວ່າ ປູນາເວົ້າໃສ່ຂ້ອຍ ຕອນນັ້ນບ່າວຊຽງ ແບບໃດ? ຢ້ານກິນບໍ່ອີ່ມ. ຕອນນັ້ນບ່າວຊຽງກິນໝາກຖົ່ວແຮ່ ຢ້ານກິນບໍ່ອີ່ມ. ວ່າດຽວນີ້ຢາກເຈີບ່າວຊຽງໃຫ້ລາວເດ້. ມື້ນີ້ນັ້ນ ເຈີອີ່ຫຼີ. ອັນໄປເກັບໝາກຖົ່ວແຮ່ມາບໍ່ນີ້ນະ? ໂດຍ. ໂອ້ຍ ຫຼາຍ. ຢູ່ໃສລະ ໄປເບິ່ງກ່ອນ. ໃສ່ແຈ່ວເດ້ ຕຳໝ້ຽງມາໄປ. ສອງເທື່ອແລ້ວໄດ໋ ເຮົາມາເຮືອນປູນານີ້. ໂທ້ ເນາະ ແມ່ນຫຍັງກໍເກລ້ຍແທ້ນີ້ບໍ່? ໂຕແກ່ແນ່ຫຼາຍ. ອໍ ໂຕແກ່ເນາະ ຄືຢູ່ ໂຕນີ້ໄດ້ກິນແກ່ນຳ. ແຊບ ແຊບ. ຄືຊຽງຍັງ ໄດ້ບໍ່? ຢາກກິນບໍ່ ໝາກບວບບໍ່? ໝາກບວບ? ໂດຍ. ຊິເອົາໄປກິນຫຍັງລະລູກ ໝາກບວບບາດນີ້? ມັນຄືຢູ່ບ້ານນະ ຊິອັນນີ້ຢູ່. ແມ່ຕູ້ ແມ່ຕູ້. ອໍ ແມ່ຕູ້ບໍ່? ແມ່ນ. ໂອ້ຍ ຢ່າດອກແມ່ເອີຍ ບໍ່ເປັນຫຍັງດອກ. ຢ້ານເອົາເມືອ ຢ້ານມັນບໍ່ມີໝ່ອງເຮັດກິນນະ. ມັນຄືເຮົາເມືອບ້ານເດ້ນະ ແມ່ນຢູ່. ເຫັນພຸ້ນລະ. ແຊບອັນນີ້ເນາະ. ໂດຍ. ໂອ້ ມື້ນີ້ເປັນມື້ວັນຫຍັງເດ້ມື້ນີ້ເນາະ? ວັນອາທິດ. ວັນຫຍັງມື້ນີ້? ວັນອາທິດ. ວັນອາທິດ. ໂດຍ. ທາງນີ້ເດ້? ວັນອາທິດຄືກັນ. ວັນອາທິດ. ບໍ່ແຊງ ບໍ່ມີໃຜຕອບຖືກຈັກຄົນ. ບໍ່ ມື້ນີ້ເປັນມື້ວັນດີ. ເອີ ຢ້ຽມ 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 ຢ້ຽມ. ບໍ່ ນ້ອງປູນາເວົ້າຢູ່ນຳເຮົາວ່າເພິ່ນຢາກໄດ້ຕູ້ເຢັນ ວ່າໂຮມເງິນເອົາໄວ້ຊິຊື້ຕູ້ເຢັນ. ຊື້ຕູ້ເຢັນ. ຄິດວ່າໄດ້ວ່າໃນກ່ອງນີ້ແມ່ນຕູ້ເຢັນ. ບໍ່ ຍັງບໍ່ທັນໄດ້ສະເຫຼີຍ. ໂດຍ. ບໍ່ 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 ຄວາມຈິງແຫຼະນີ້. ໂອ້ ຄວາມຝັນເຈົ້າຊິໄດ້ເປັນຈິງແລ້ວ ດີໃຈນຳເດີ. ຈັກຄຳໄປບໍ່ຮູ້. ແມ່ນບໍ່ເນາະ? ບໍ່ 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 ເຈົ້າຕ້ອງເວົ້າແມ່ນກ່ອນ ບໍ່ແມ່ນກໍເວົ້າແມ່ນ ເພື່ອມັນຊິໄດ້ເດ້. ເດີ ເອົາ ເຈົ້າເຮັດຈັ່ງໃດ? ເອົາ ຂໍພອນເອົາກ່ອນຊະ ຫັນໜ້າພຸ້ນ ຂໍພອນ ນົບມືເອົາກ່ອນ. ເອົາ ຄັນວ່າແມ່ນ ເອົາ ເຈົ້າຊິເວົ້າແນວໃດກ່ອນ ອັນດັບແລກ? ເອົາ ຂໍພອນຢາກໄດ້ຕູ້ເຢັນ. ໂອ້ ພໍແລ້ວ ຕູ້ເຢັນມີແລ້ວ. ນີ້ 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 ກ່ອງເປົ່າ ບໍ່ແມ່ນຕູ້ເຢັນ. ບໍ່ ອັນນີ້ບໍ່ເຊີງຊິແກ່ຂຶ້ນໄປບ່ອນດົງພຸ້ນນະ ແວະມາເອົາ ແວະມາເອົາເຄື່ອງອັນນີ້ນັ້ນ. ໂດຍ ແມ່ນ ລືມເດ້. ເອີ ບໍ່ເຊື່ອ ບໍ່ເຊື່ອ ບໍ່ເຊື່ອ. ເພາະວ່າ ເນາະ ບໍ່ເຊື່ອຖາມວັນເດ້. ຮະ? ບໍ່ເຊື່ອ ມັນ ເພາະວ່າບໍ່ເຊື່ອຖາມວັນເດ້. ອັນໃດແບບ ໂອ້ຍເນາະ. ອັນໃດ? ເຈົ້າຈັບເບິ່ງອັນຫົວໃຈລາວຢູ່ຫັ້ນ ລາວຕື່ນເຕັ້ນຢູ່ບໍ່? ນີ້ ນີ້ຂ້າງຊ້າຍນີ້ ຂ້າງຊ້າຍ ອັນນັ້ນຂ້າງຂວານະ. ພັງເບິ່ງຢູ່ຫະ. ບໍ່ ບໍ່ ເຕັ້ນບໍ່? ເຕັ້ນ ເຕັ້ນໜ້ອຍດຽວ ເຕັ້ນໜ້ອຍດຽວ. ເອີ ແມ່ນແຫຼະນີ້ເນາະ ໂຕນີ້ຍັງເຕັ້ນໜ້ອຍດຽວ. ໂດຍ. ເບິ່ງກ່ອນຊະ ໃສ່ເນາະ ບັດນີ້ ເອົ້າ ອັນນ່າ ອ້າຍມາພີ້ເຈົ້ານະ. ໂອ້ ຖືວ່າພ້ອມໜ້າພ້ອມຕາເລີຍມື້ນີ້ເນາະ. ໂດຍ. ອັນນີ້ ຕຳແຈ່ວບໍ່? ອັນນີ້ເອົາມາຂາຍບໍ່ ຄືເອົາມາຫຍັງນີ້? ບໍ່ ເອົາມາກິນ. ເອົາມາກິນ. ໂດຍ. ພາໝູໃສ່ຕະເກັດ ກັບນ້ອງຊາຍເພິ່ນແຫຼະ. ເອີ ໂດຍ ໂດຍ. ບໍ່ ເຮົາບໍ່ເອົາຫຼາຍກໍໄດ້ ເນາະ. ເອົາຊະ ຈັບກ້ອງໃຫ້ເຮົາໄດ້. ເບິ່ງຫາ ຂໍຊິມເບິ່ງອີກແດ່ ຄືມັນຄັກແທ້ກິນນີ້ບໍ່? ມັນ ໂຕແກ່ ເບິ່ງຫາ ຂໍຊິມເບິ່ງແດ່. ໂອ້ ຊິມແລ້ວບໍ່ເລີຍເດ້ນີ້ເນາະ. ບໍ່ ມີແຕ່ອັນໂຕແກ່ຢູ່ນີ້ເນາະ. ໂຕແກ່ ໂຕອ່ອນກໍມີ. ໂຕອ່ອນຢູ່ລຸ່ມ ໂຕແກ່ຢູ່ເທິງ. ໂອ້ຍເນາະ ໂຕອ່ອນ. ອ່ະ ເບິ່ງເດີ ເອົາ ຈະເອົາເຮັດເລີຍກໍໄດ້ເນາະ. ໄປ ມາພີ້ ບາດນີ້ ໃສ ຢູ່ໃສ? ໃສ ນ້ອງໃສ ມາພີ້. ເລື່ອນໆ ວາງໄວ້ ໃຫ້ຕອບຖືກເດີ ບໍ່ໃຫ້ຊ່ອງເດີ. ໂດຍ ໂດຍ. ເອີ ຫຍັບມາໃກ້ໆກໍໄດ້ ໃຫ້ທາຍເດີ. ຢູ່ໃນລົດນີ້ເຫັນຫຍັງສັກຢ່າງ? ມີຫຍັງແດ່ຢູ່ໃນລົດນີ້? ຄິດວ່າ ມີຕູ້ເຢັນ. ຄິດວ່າມີຈັກຢ່າງ? ມີຕູ້ເຢັນ ແລ້ວກະມີອີຫຍັງເຈົ້າຢາກໄດ້ ເຈົ້າຄິດລອງເບິ່ງ ຄິດດີໆ. ພີ່ໃຫ້ມາໝູນພີ້ກໍໄດ້. ນີ້ ຢູ່ນີ້. ເອີ ເອົາບໍ່? ຢູ່ນີ້ ຢູ່ນີ້. ເອີ ເອົາ ຄິດວ່າ ເອົາ ມີສອງຢ່າງກໍໄດ້ ເອົາເດີ ແບບແນວອີ່ມຫັ້ນນະເນາະ. ເອີ ມັນມີເຂົ້າ ແລ້ວກໍມີຕູ້ເຢັນ. ໂອ້ ໂອ້ຍ ຍັງບໍ່ໄດ້ຫຼິ້ນເກມເລີຍນີ້ ໂອ້ຍ ສະເຫຼີຍແລ້ວຊະເນາະ. ໂດຍ. ເອົາ ຕາມນັ້ນແຫຼະ ບັດນີ້ພີ່ນ້ອງເນາະ ຫຼິ້ນນຳທາງນ້ອງໆເພິ່ນຈັກໜ້ອຍ ເພາະວ່າບໍ່ໄດ້ພົບເຈີນານແລ້ວເນາະ ຕົນໃຫຍ່ເປັນສາວແລ້ວພຸ້ນ ຈົນຊິບຽງໝົດຫົວແລ້ວ ໂພດໂພ. ມາປີໜ້ານີ້ຊີ້ແຫຼະຂ້ອຍເຖົ້າໄປອີກ. ເອີ ເອົາ ບັດນີ້ເນາະ ດຽວເຮົາຊິສະເຫຼີຍເລີຍບັດນີ້ເນາະ. ໂດຍ. ສຳລັບທາງຢູ່ຂ້າງຫຼັງຂອງທາງເຮົານີ້ແຫຼະພີ່ນ້ອງເນາະ ເປັນຕູ້ເຢັນ. ໂດຍ. ຈັກສີຫຍັງບໍ່ຮູ້ເດີນີ້ເດີ ລຸ້ນນຳກັນ. ໂດຍ. ບໍ່ແຊງກໍບໍ່ຮູ້ວ່າສີຫຍັງ ແລ້ວກະວ່າຊິງາມຫຼືວ່າຈັ່ງໃດເນາະ. ບໍ່ ເຈົ້າຖ່າຍລົງເບິ່ງ ເຈົ້າວ່າສີຫຍັງ? ສີ ມີຫຼາຍສີ ສີຫຍັງ? ຕູ້ເຢັນ. ບໍ່ ຂ້ອຍວ່າຢ້ານສີດິນກັບສີຊົມພູນີ້ແຫຼະ ແລ້ວຂ້ອຍຄິດ. ບໍ່ແຊງກໍບໍ່ຮູ້ໄດ້ວ່າ ຂ້ອຍວ່າສີດຳ. ສີດຳ. ໂດຍ. ສີດຳເນາະ. ຂ້ອຍມີສອງສີ. ແຕ່ບໍ່ຊຽງນີ້ລຸ້ນສີຟ້າເດ້ ມັກສີຟ້າ ແຕ່ບໍ່ຮູ້ວ່າຊິແມ່ນຫຼືບໍ່ ແຕ່ວ່າມັນຊິມີສີດຳ ສີດຳ ສີຟ້າ ສີ ດິນ ສີແດງ ສີດິນ ຫຼາຍສີ ສີດິນນຳ ສີນ້ຳເງິນ ສີຊົມພູ. ເອົາລຸ້ນນຳກັນ ບໍ່ຊຽງຫຼິ້ນສີ ທາຍສີຟ້າພີ່ນ້ອງ ທາງນ້ອງສີດຳ ສີດິນ ສີດິນເນາະ. ແມ່ນ ສີຄືຕູ້ເຢັນຂ້ອຍ. ໂອເຄຊະເນາະ ຕູ້ເຢັນນີ້ເປັນຂອງທາງນ້ອງປູນາເດີພີ່ນ້ອງເດີ. ເຢ້ ຕົບມື ຕົບມື ມາພີ້ ມາພີ້ ຕົບມື. ເຕັ້ນບໍ່ບາດນີ້? ບໍ່ ບໍ່ ບໍ່ເຕັ້ນອີກ. ດຽວນີ້ແຮງບໍ່ໄດ້ ພັງເບິ່ງໃໝ່ຢູ່ຫະ. ໄວ້ ໄວ້ຈ້ະ ເຮີ້ຍ ຄືຕຸບໆຢູ່. ໂອ້ ສຽງຕູ້ຢູ່ພຸ້ນເນາະ. ບໍ່ ເຈົ້າເປີດຕູ້ ຍັງບໍ່ທັນໄດ້ເຕັ້ນເທື່ອ. ບໍ່ ນະບ່າວ ຖ້າລຸ້ນເບິ່ງຊິເປີດຫັ້ນແຫຼະ ຢ້ານເພິ່ນຕຸບໆໆ ເນາະ ຖ້າລຸ້ນສີນຳກັນຊະເນາະ. ໂດຍ ເອົາ ໜຶ່ງ ສອງ ເຂົ້າ ມອບເຂົ້າອີກສອງກະສອບ ເປັນ 100 ກິໂລ ແລ້ວກະຕູ້ເຢັນໜຶ່ງໜ່ວຍ. ຂຶ້ນໄປເບິ່ງເທິງພຸ້ນເດີ ເຮົາບັດນີ້ເດີ. ດຽວໃຫ້ທາງພໍ່ນ້ອງປູນາແຫຼະ ໂຈມຂຶ້ນໄປແກະເອົາເຂົ້າຂຶ້ນໄປພຸ້ນ ແລ້ວກໍລຸ້ນເບິ່ງນຳກັນບັດນີ້ເນາະ. ໄປ ໂອເຄພີ່ນ້ອງເອີຍ ນີ້ ໂອ້ຍ ລືມເອົາໄປກິນອັນນີ້ເນາະ ໄວ້ນີ້ກ່ອນ. ໄປເຮົາ ບັດນີ້ອ້າຍລຸຍເຮົາບັດນີ້. ໂອ້ຍ ເອົາ ດີໃຈນຳ ດີໃຈນຳ. ຂອບໃຈຫຼາຍເດີ. ເອົາ ເຮັດຊ່ອຍກັນ ຊ່ອຍກັນ. ໄດ້ແລ້ວ ເອີຍ ບໍ່ໄດ້ດອກຂ້ອຍ ເຮົາສອງຄົນ. ໄດ້ບໍ່ ໄດ້ບໍ່? ໄດ້. ເຮັດ ຊິແບກບໍ່? ເອົາ ກໍໄດ້ ເອົາ ເອົາຕູ້ເຢັນພຸ້ນເປັນຫຍັງ? ເອົາຕູ້ເຢັນບໍ່ໄດ້ດອກ ເພາະວ່າມັນມີນ້ຳໜັກສູງ. ເອົາ ເອົາຊະ ເອົາ. ເຈົ້າກໍຢ່າໄປໄວແມ່ ຂ້ອຍຍັງບໍ່ທັນໄດ້ໄປເທື່ອ. ຄ່ອຍໆ ອ້າວ ເອົາໄວ້ ເອົາໄວ້ຂ້າງນອກນີ້ກ່ອນເດີອ້າຍເດີ. ອັນນີ້ໄວ້ ໄວ້ໃຫ້ມັນແຈ້ງກ່ອນ ດຽວຊິເບິ່ງນຳກັນຫັ້ນນະ. ເອົາລຽງຂ້າງນອກນີ້ແຫຼະ ເດີ ລຽງນີ້. ກັນຄືດອນລະ ໄດ້ບໍ່ ໄດ້ບໍ່? ເບິ່ງເດີ ຄ່ອຍເດີ. ເລືອກແກ້ວ ເລືອກ. ເອົາ ຜູ້ທາງນີ້ກະເນາະ ໂອ້ຍ ຍິ້ມເດ້ ດີໃຈເດ້ນີ້ ດີໃຈ. ເອົາ ຍຸບໆ ເອົາ ໃສ່ ເຮັດ. ບານຫຼືແບໃຫ້ບານ. ໂອ້ ຂ້ອຍມາເດ້ ເຈົ້າຈຶ່ງມາ ເນາະ ແມ່ນແລ້ວນີ້ເນາະ. ເລີຍ ໂອ້ ເພິ່ນກໍເວົ້າຈົມນຳຂ້ອຍຢູ່ແຕ່ມື້ເຊົ້າ. ນ້ອງໄຊມາແລ້ວໂຊກໝານລ່ຳລວຍເລີຍເດ້ມື້ນີ້ເນາະ. ຂ້ອຍມາແຕ່ມື້ເຊົ້າ. ເຈົ້າ ຂໍຢືມແດ່ຊິດອກ ຢືມເງິນແດ່ຊິດອກ. ຢືມຫຍັງ? ຢືມເງິນນຳລາວນະ. ຂໍຢືມ. ມື້ວານນີ້ມອບແລ້ວ ມີມອບນຳແລ້ວຫາ ມື້ວານນີ້. ຮະ? ຊູ ບໍ່ມີຫຍັງເລີຍເນາະ. ໄປ ດຽວເຮົາລົງໄປເອົາຕູ້ເຢັນບາດນີ້. ຂຶ້ນໄປແກ້ໂລດນະ ດຶງອອກມາແລ້ວມັນອັນນັ້ນ ເຮົາມັດດຶງມາແລ້ວມັນເປັນເສັ້ນດຽວເລີຍ ພວງທີດຽວເລີຍ. ໂອ້ຍ ນອນຫຼັບບໍ່ເນາະມື້ແລງ? ນອນຢູ່. ເອົາ ອັນນີ້ເຊືອກ ເອົາໄວ້ ເອົາໄວ້ຜູກ ເອົາໄວ້ຫັ້ນລະ. ຕູ້ເຢັນນີ້ ດຽວເບິ່ງເນາະ ລາຄານີ້ກໍຖືວ່າແພງກວ່າທີ່ຜ່ານມາຢູ່ ເພາະໂຊລານີ້ໃນລາຄາກໍປະມານຫຼັກຫ້າ ອັນນີ້ແພງເພີ່ມຂຶ້ນອີກພີ່ນ້ອງ. ເຕັ້ນເດ້. ເອົາ ຢາກມັດແໜ້ນແດ່ຈັກໜ້ອຍເດ້ ເພາະວ່າເດີນທາງໄກແດ່ ໄປຊື້ຢູ່ນາບໍ່ພຸ້ນເດ້ນີ້ ເລີຍເຊໂປນຂຶ້ນໄປອີກ. ຄືກັນອັນນີ້ ໄດ້ກັນ ພວກ ເອົາ ແກະເອົາເລີຍເອື້ອຍ ເອົາໄວ້ໃຊ້ໂລດ. ເອົາ ບາດນີ້ດຶງມາເຮົາ ພອດເອົາແມ່ ຕູ້ເຢັນ ພອດ ພອດ. ນີ້ ແບບນີ້. ເວັນ ນີ້ເຂົາເຈົ້າເປີດຕູ້ກໍສຽງເພງ. ເອົາ ຈັບເອົາລະ ດຶງເອົາເຮົາ. ໂອ້ຍ ຕູ້ເຢັນນີ້ເລີຍມື້ແລກ ຕູ້ເຢັນຫຍັງເນາະ ສີຫຍັງເດ້ນີ້. ເອົາ ໃຫ້ພໍ່ເຈົ້າລົງມາກ່ອນ. ເບິ່ງລູກເດີ ຫຍັບມາກ່ອນເດີ ໃຫ້ຊຸມອັນຜູ້ໃຫຍ່ເພິ່ນເອົາກໍໄດ້. ໂຈມຊ່ອຍກັນກໍໄດ້. ຕົວມັນຕັ້ງເລີຍ. ມາ ມາ ມາ. ມັນຕັ້ງລະໜັກຢູ່ແລ້ວ. ໄປ ຂຶ້ນໄປເທິງພຸ້ນ ເຮົາຂຶ້ນໄປເທິງພຸ້ນກ່ອນ ໄປ. ໄປ ຂຶ້ນໄປລຸ້ນສີນຳກັນ. ຈັກໃຜຕອບຖືກ. ໂອ້ ເອົາ ມາເດີ ຄ່ອຍເດີ. ຂ້ອຍຄິດວ່າບໍ່ແມ່ນສີ ເຕັນທາຍເຕັນປະ. ສີຫຍັງ ສີຫຍັງ ສີຫຍັງ? ສີຟ້າ. ສີທົນໄດ້ບໍ່? ສີດິນ ສີດິນ ສີດິນ. ສີດຳ ສີດຳ ສີດຳ. ສີດິນ ສີດິນ ສີ ດິນ. ເອົາ ບາດນີ້ເຮັດເດີ ມາຈັບ ຈັບ ຈັບ ເອົາ ຈັບ ຈັບ ພີ້ໆ ເອົາມາໝ່ອງກວ້າງພີ້ ອ້າຍພີ້ ເຂົ້າມາພີ້ໂລດ ເອົາລົງນີ້ແຫຼະ ເອົາ ເຕັດ ເອົາບໍ່ເຕັດ. ເຮັດ ໜຶ່ງ ສອງ ອ້າວ ປໍ ນີ້ກ່ອງຂອງຂວັນປີໃໝ່. ໂດຍ. ໃຫຍ່ໂລດນີ້ເນາະ. ແມ່ນ. ໂອ້ໂທ້ ໂອ້ ນີ້ເດ້ນີ້ ເບິ່ງ ໃຫ້ເອີ ໃຫ້ເອີ ເອົາໃຫ້ເຈົ້າຂອງເພິ່ນເປັນຄົນເປີດເນາະ ໃຫ້ເຈົ້າຂອງເປັນຄົນເປີດແກະດີກວ່າ. ສີຟ້າ. ລຸ້ນສີນຳກັນ ເອົາ ລຸຍບາດນີ້. ສີຟ້າ ສີຟ້າ. ບໍ່ແມ່ນຖືກບໍ່ສ່ຽງບໍ່ຈັກ ວ່າມີຄົນ ຖືກບໍ່ສ່ຽງ. ບໍ່ ບໍ່ ເອົາ ຟັງກ່ອນເດີລູກເດີ ງຽບກ່ອນເດີ ງຽບກ່ອນເດີ ເບິ່ງນຳກັນເດີ. ວ້າ. ເຮັດ. ແລ້ວເຫັນບໍ່? ສີຟ້ານະ. ສີດຳ ສີດຳ. ຖອດເລີຍກໍໄດ້ ຖອດກ້ອງມັນຍົກເອົາເລີຍໂລດ. ໂອ້ຍ ຊາ ໃສ ໃສ ເຮີ ມືດແທ້ ຖອດແວ່ນຕາອອກກ່ອນ. ສີຂາວ ອໍ ອັນນີ້ຂ້າງຫຼັງ ຂ້າງຫຼັງ ເຮັດ ເອົາ ໝູນໆ ມານີ້ ໝູນມາ. ໝູນມາ ໝູນມາ. ສີດຳ. ບໍ່ແມ່ນ. ສີຟ້າ ສີເທົາ. ເຮັດ. ສີຫຍັງນະ? ສີດຳ. ສີເທົາ ອໍ ບໍ່ຖືກຈັກຄົນ. ບໍ່ມີໃຜຖືກຈັກຄົນ ເຂົ້າມາໃນກະເປົາຂ້ອຍເບິດ ເພິ່ນວ່າຂ້ອຍເປັນແມ່ກະຂ້ອຍກິນເບິດ. ເອົາ ຊຸກພຸ້ນ ພຸ້ນນະລູກ ຖອຍຫຼັງໄປພຸ້ນກ່ອນ ຄ່ອຍໆ ກໍໄດ້ ຄ່ອຍໆ. ເຈົ້າ. ຄ່ອຍທູດໄປກັບເຂົ້າສານຫັ້ນແຫຼະ ໃຫ້ມັນລຽງກັນ. ໂອ້ຍ ເອົາ ດຽວເບິ່ງກ່ອນ ບາດນີ້ຈັດແຈງເບິ່ງຈັກໜ້ອຍກ່ອນ. ໂອ້ຍ ເປັນຈັ່ງໃດ? ດີໃຈ. ໃຫ້ລອງເປີດເບິ່ງຢູ່ຫະ. ເອົາ ເອົາ ຫາໝ່ອງເປີດບໍ່ເຫັນບາດນີ້ ໃສ? ແມ່ນນີ້ບໍ່? ເອີ ເປີດບໍ່ໄດ້. ແມ່ນບໍ່? ມີກຸນແຈລັອກບໍ່ຈັກ ເບິ່ງດູຫາ. ໂອ້ ຄືກັນແຫຼະ. ໂອ້ ໂອ້ ໂຫດແທ້ນີ້ບໍ່? ເຈົ້າ. ເຈົ້າ. ເອົາເບິ່ງຢູ່ບາດນີ້ ຊິໃຊ້ເປັນຢູ່ບໍ່ບາດນີ້? ເປັນຢູ່. ໂອ້ຍ ເປັນຕູ້ເຢັນຄັ້ງແລກໃນຄອບຄົວເລີຍເດ້ນີ້ເນາະ. ໂດຍ. ຄັນຊິເວົ້າກະ ຄັນໄດ້ຕູ້ເຢັນແລ້ວຊິໃສ່ ຄັ້ງແລກໃນຊີວິດເລີຍ. ໃສ່ນ້ຳ ໃສ່ນ້ຳ ເອົາໄປໃສ່ເງິນເດີ ຢູ່ຫັ້ນເດີ ເງິນມັນຊິຫຼາຍ. ເບິ່ງນີ້ເນາະ ອັນນີ້ເອົາລອງແກະອອກມາເລີຍກໍໄດ້ ນີ້ພວກເຈ້ຍນີ້ ເປັນຫຍັງລະ ວ່າເຮົາກໍຊິໄດ້ໃສ່ລະ ແກະອອກມາເລີຍ. ຄ່ອຍລອກກ່ອນ. ຄ່ອຍລອກ ຄ່ອຍລອກ ຈັກໜ້ອຍມັນຊິເພ ໃຫ້ພໍ່ເພິ່ນເວົ້າ ຄ່ອຍລອກ ຈັກໜ້ອຍມັນຊິເພ. ແມ່ນ ເອົາອອກໂລດ ເຈ້ຍເທົ່ານັ້ນ ລູກພາກັນດຶງອອກໂລດ ມັນຈັ່ງໃດກໍໄດ້ອອກຢູ່ແລ້ວ. ເອີ ມີແຕ່ຄົນຢາກບາຍບາດນີ້ ຄັກໆໆ ແບບນີ້ເນາະ ແຕ່ເກົ່ານີ້ ໂອ້ຍ ເອີ້ນຫາຊື່ໄດ໋ນີ້ ໄປທາງໃດບໍ່ເຫັນ ບໍ່ມີ ເຈົ້າມ້ອຍ ດຽວນີ້ນີ້ບໍ່ໄດ້ເອີ້ນເລີຍດຽວນີ້. ໂອ້ ນີ້ແຫຼະພີ່ນ້ອງ ຈຸດດຶງດູດຂອງເດັກນ້ອຍເນາະ ຂອງທາງນ້ອງໆເພິ່ນ. ໄດ້ມີປຶ້ມບໍ່ຢູ່ໃນພຸ້ນນະ? ແມ່ນ ມີປຶ້ມ ໃບຄູ່ມືບໍ່? ຂ້ອຍຕົກໃຈປູນາ ຂີ່ລົດນຳຂ້ອຍ ຕູ້ເຢັນ ຕູ້ເຢັນ ຕູ້ເຢັນ. ເອົາຂີ່ມາກິນນີ້ທ້ວງບໍ່? ແມ່ນ ວ່າ ເອົາ ບໍ່ເຊື່ອ ຄັນລາວເຫັນຕູ້ເຢັນ ຕາລາວເຫຼືອບເຫັນຕູ້ເຢັນ ເອົາ ຕູ້ເຢັນ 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 ຂ້ອຍນອນຕົກໃຈຄືໄປຫຍັງ. ແມ່ນເຈັບ. ໄປ ບາດນີ້ເຮົາໄດ້ເບິ່ງນຳກັນຮຽບຮ້ອຍແລ້ວ ບາດນີ້ອັນນ່າ ຮູ້ຢູ່ບໍ່ ຮັກ ຮູ້ຈັກວິທີໃຊ້ຢູ່ບໍ່? ຮູ້. ຈັກວິທີໃຊ້ຢູ່ບໍ່? ໂອ້ ໃໝ່ຄັກແທ້ເນາະ. ເອົາເປີດອັນນີ້ ເຈາະໝາກກາກີ້ ໝາກກະແລັກ ປະກາດເປີດ ຄັກໆໆ. ນີ້ ເອົາ ເອົາລະ ແມ່ແກກິນ ຕະນ້ຳກ້ອນ. ເອີ ເອົານ້ຳກ້ອນໃສ່ອັນນັ້ນນະ ໂຕນີ້ເອົາໄຂ່ໃສ່ໂຕນີ້ເດີ. ເອົາໄຂ່ມາວາງໃສ່ນີ້ເດີ ໂຕນີ້ ທີ່ໄຂ່ມາໃສ່ ແບບນີ້ເນາະ. ອາລາວບໍ່? ເອົາອັນນັ້ນໃບຄູ່ມືເກັບໄວ້ເນາະ. ໂດຍ. ເຈົ້າຫຼາຍໃຈໂພດ ໄດ້ຫ້າດາວ ຂ້ອຍຢາກໄດ້ດາວໜຶ່ງບໍ່ເນາະ. ສີເທົາເນາະ. ໂດຍ ສີເທົາງາມໆໆ ພີ່ນ້ອງເອີຍ. ໂອ້ຍ ດີໃຈນຳແລ້ວບາດນີ້ເນາະ ຄັກໆ. ຕູ້ເຢັນນີ້ ລອງ ບາຍເບິ່ງເນາະ ຈັ່ງໃດ ອ້າຍ ຄັກຢູ່ບໍ່? ຫາແນວມາແຊ່ບາດນີ້ເນາະ. ໂດຍ ເປັນຜັກເປັນຫຍັງຕ່າງໆ. ໂອ້ຍ ເຮົາມີຕູ້ແລ້ວສະດວກສະບາຍແລ້ວບາດນີ້ ແນວຢູ່ແນວກິນເນາະ. ໂດຍ ເຈົ້າຊ່ວຍ ລະວັງເດ້ລູກ ຕົກເດ້. ໄປຊະ ເຮົານັ່ງລຽງກັນກ່ອນຊະເນາະ. ໂດຍ ນັ່ງລຽງກັນນະ ພໍ່ກັບແມ່ພີ້ກໍໄດ້. ດຽວພໍ່ກັບແມ່ມາພີ້ ແລ້ວກໍລູກມາພີ້. ເອົາລຽງເປັນລະບົບກໍໄດ້ລູກ. ແມ່ນ້ອງປູນາມາໃກ້ພໍ່ພີ້ກໍໄດ້ລູກ. ທາງນ້ອງມາພີ້ກໍໄດ້. ເອົາ ນັ່ງລຽງກັນ ນັ່ງລຽງກັນ. ໂອ້ຍເນາະ ໃຊ້ບໍ່ຊຽງຊິນັ່ງໃຊ້ບາດນີ້. ເອົາຈັ່ງຊີ້ກໍໄດ້ ເອົາລູກໄປ ໄປນັ່ງກັບແມ່ໄປສອງຄົນເດີ. ເອົາ ເອົາ ກໍງາມເນາະ ຕູ້ເຢັນນີ້ ຄັນຊື້ຢູ່ບ້ານເຮົານີ້ 5,500 ປະມານ 5,500. ໂຕນີ້ນີ້ຢູ່ເຊໂປນເຮົານີ້ 6,000 ບາດ. ໂດຍ ຈ່າຍເປັນເງິນບາດເລີຍໂຕນີ້ເນາະ. ໂດຍ ນີ້ແຫຼະພີ່ນ້ອງ ຂະໜາດກໍສີງາມ. ຖ້າເປັນເງິນເຮົາເດ້ເທົ່າໃດ? ເປັນເງິນກີບເຮົານີ້ກໍຊິປະມານເກືອບ 3 ລ້ານ ບໍ່ແມ່ນ ເກືອບ 3 ລ້ານປາຍ ເກືອບ 4 ລ້ານພຸ້ນແຫຼະ. ແພງຢູ່ໂຕນີ້. ເອົ້າ ຕູ້ເຢັນເຮົາຕອນນັ້ນຊື້ກັບລຸງຈັກເທົ່າໃດເກາະ? ເທົ່າໃດ? 4 ລ້ານເນາະ. ຂອງເຈົ້າ ເທົ່າໃດລືມແລ້ວ. ອໍ ທາງລຸງເຮີມແລ້ວເນາະ. ໂດຍ 4 ລ້ານຫຼືເທົ່າໃດ? ປະມານ 3 ລ້ານຫຼື 4 ລ້ານ. ເຮົາກໍບໍ່ຈື່ຄືກັນແຕ່ລຸ້ນເລີຍ. ປະມານ 4 ລ້ານປາຍ. ເອົາເນາະ ເບິ່ງເລກອັນນັ້ນນີ້ເດີ ທັງມື້ອື່ນນີ້ເພິ່ນໃຫ້ໂຊກໄດ້ນີ້. ດຽວຊິສ່ອງເບິ່ງຢູ່ພີ່ນ້ອງ ເລກຢູ່ໃນນີ້ ດຽວໃຫ້ພີ່ນ້ອງເບິ່ງນຳກັນກ່ອນຈັກໜ້ອຍເນາະ. ໂດຍ ເອີຍ ເອົາ ເນາະ ບໍ່ຊຽງຊື້ຕູ້ໃຫ້ຕອນນັ້ນກໍຖືກເລີຍເນາະ. ຖືກເດ້ ເລກຕູ້ນັ້ນແມ່ນ ເລກຕູ້ໄດ້ ເຂົ້າໄປໃນ. ໂອ້ ເພິ່ນຂຽນເລກຢູ່ຕູ້ຫັ້ນເນາະ. ມັນມີເລກນຳເບີຢູ່ ດຽວເຮົາຈັ່ງເບິ່ງເນາະ. ດຽວມື້ອື່ນຈັກເທື່ອ ຕູ້ເຢັນເພິ່ນໃຫ້ໂຊກພີ່ນ້ອງເອີຍ. ເອົາຊະເນາະ ດຽວກ່າວເຖິງກ່ອນບາດນີ້ເນາະ ມີເຂົ້າສານຈຳນວນສອງກະສອບ ແລ້ວກະຕູ້ເຢັນ. ອັນນີ້ກະເປັນສັດທາ ຫຼືວ່າທາງຫຼວງຕາເດີ ຫຼວງຕາຜູ້ເກົ່າຜູ້ເດີມ ທີ່ບໍ່ຊຽງມອບເປັນທຶນການສຶກສາໃຫ້ມື້ວານນີ້ແຫຼະເນາະ. ໂດຍ ມື້ນີ້ກະຈັດໃຫ້ຕູ້ເຢັນກັບເຂົ້າສອງກະສອບ. ໂດຍ ອໍ ພີ່ນ້ອງເອີຍເນາະ ສຸດໆເລີຍລະບາດນີ້ເນາະ. ໂດຍ ດີໃຈແຮງບໍ່? ໂດຍ ດີໃຈແຮງເລີຍ. ເອີ ດີໃຈກວ່າ. ໂອ້ຍ ເອົາ ບາດນີ້ກະ ແຕ່ວ່າທາງຫຼວງຕາເພິ່ນມອບຄວາມສຸກໃຫ້ທາງຄອບຄົວເນາະ. ໂດຍ ຮັກສາຮັກບໍລະວັດເອົາເດີຊຸມເຈົ້າບາດນີ້ເດີ. ໂດຍ ເບິ່ງແຍງເອົາບາດນີ້ເນາະ. ແຕ່ວ່າຕູ້ເຢັນນີ້ປະມານ ຖິ້ມໄວ້ຈັກປະມານ 5 ຊົ່ວໂມງ ໂດຍ ຫຼືວ່າ 4 ຊົ່ວໂມງ ແລ້ວຈັ່ງສຽບປັກເດີ. ໂດຍ ເພາະວ່ານ້ຳແອມັນຍັງເຄື່ອນຢູ່. ດຽວຈັ່ງມາສຽບປັກ ຖ້າສຽບຕອນນີ້ນີ້ມັນບໍ່ເຢັນນະ. ເພາະນ້ຳແອມັນຍັງຄື້ນ ຄ້າຍໆຄືເຮົາພາຍເຮືອຫັ້ນແຫຼະ ນ້ຳມັນຍັງນັ້ນຢູ່ ໃຫ້ມັນນິ່ງກ່ອນເນາະ. ໂດຍ ໂອ້ຍ ເອົາ ດີໃຈນຳ ດີໃຈນຳເນາະ. ເອົາ ມີແຕ່ວ່າຫັ້ນແຫຼະ ດຽວໃຫ້ທາງຄອບຄົວເນາະ ເບິດສູ່ຄູ່ສູ່ຄົນ ລວມທັງນ້ອງປູນາ. ໂດຍ ຄືເກົ່າເນາະ ຝາກຂອບອົກຂອບໃຈທາງຫຼວງຕາແດ່ເດີເນາະ. ໂດຍ ພອນວິໄສໃຫ້ເພິ່ນແດ່ເນາະ ທີ່ເພິ່ນໄດ້ ໂດຍ ມີນ້ຳຈິດນ້ຳໃຈຊ່ອຍ. ໂດຍ ຊື້ຕູ້ເຢັນ ແລ້ວກໍເປັນເຂົ້າສານແນວຢູ່ແນວກິນນີ້ແຫຼະເນາະ. ຖືວ່າມີແຕ່ແນວອີ່ມ ແລ້ວກໍແນວອົບອຸ່ນເນາະ. ໂດຍ ແລ້ວກໍດີໃຈນຳອີກເທື່ອໜຶ່ງພີ່ນ້ອງເນາະ ເປັນຄັ້ງແລກຕູ້ເຢັນທາງຄອບຄົວເນາະ ແຕ່ລະຄົນກໍ ໂອ້ຍ ຍິ້ມແຂ້ວແຫ້ງໝົດແຫຼະ. ເອົາເນາະ ດຽວຂອບອົກຂອບໃຈທາງຫຼວງປູ່ແດ່ເນາະ. ໂດຍ ຝາກຂອບອົກຂອບໃຈເດີທາງຫຼວງປູ່ ທີ່ວັນນີ້ກໍຝາກໃຫ້ລູກ 3 ລ້ານ ມື້ນີ້ອີກບໍ່ຮູ້ແຫຼະຈັກລ້ານ ເພາະວ່າຂໍໃຫ້ຫຼວງປູ່ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ເງິນທີ່ມອບໃຫ້ນ້ອງປູນາ ຂໍໃຫ້ໄດ້ກັບຄືນມາ 100 ເທົ່າພັນເທົ່າເດີ. ແລ້ວຂໍໃຫ້ປັງໆ ລວຍໆ ປັງໆ ປີໃໝ່ແລ້ວຂໍໃຫ້ໂຊກດີເດີ. ໂອ້ຍ ເອົາ ພີ່ນ້ອງເນາະ ເອົາ ທາງອັນອ້າຍເນາະ ນີ້ແຫຼະພີ່ນ້ອງ ຫົວໜ້າຄອບຄົວ ດີໃຈນຳເນາະ. ເອົາ ໂດຍ ຕັດໄມ້ຈຸ່ມປ່ອຍນີ້. ເອົາ ຢ່າລອກ ບໍ່ເປັນ ເວົ້າແລ້ວ. ເອົາໄດ້ເນາະ. ຝາກຂອບບຸນຂອບຄຸນເດີ ຫຼວງຕາທີ່ຢູ່ທາງຝັ່ງໄທ. ໂດຍ ຮັກແພງລູກຫຼານດູແລ ແລະກະຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢູ່ໃນວັດໃນວາກໍມີແຕ່ຄົນຮັກຄົນແພງເດີ ສາທຸ. ໂອ້ຍ ເອົາ ໂອ້ຍ ເອົາ ດີໃຈນຳບາດນີ້ເນາະ. ໂດຍ ມີແຕ່ວ່າພາກັນຈັດແຈງເອົາເດ້ບາດນີ້ເດີ. ໂດຍ ໂດຍ ເອົ້າ ມີແຕ່ວ່າບໍ່ຊຽງຊິເດີນທາງກ່ອນ ເພາະວ່າຊິເຂົ້າໄປພຸ້ນແນ່ ໄປທາງຫາເຈືອງ ທາງໜອງຮາງອີກແນ່ເນາະ. ໂດຍ. ເອົ້າ ສະບາຍດີທັງພີ່ນ້ອງກ່ອນເນາະ. ໂດຍ ຝາກຂອບອົກຂອບໃຈທາງພໍ່ຊຽງແດ່ເດີ ທີ່ສະຖານບຸນ ແລ້ວກໍໃຫ້ພໍ່ຊຽງກໍ ທີ່ສະໜັບສະໜູນອຸ້ມຊູນ້ອງປູນາ ຂໍໃຫ້ເພິ່ນເຂົ້າຕິດຕາມໃຫ້ໄດ້ຫຼາຍໆເດີ ສາທຸ. ໂດຍ ເອົາ ຂອບອົກຂອບໃຈຫຼາຍໆເນາະ. ໂດຍ. ເອົາ ບາດນີ້ ຈັດແຈງ ດີໃຈນຳ ດີໃຈນຳ. ໂອ້ຍ ຜູ້ບາດນີ້ ເອົາ ໂຕນີ້ໂຕປັບມັນອັນນີ້ເດີ ປັບອຸນຫະພູມມັນ ໂຕນີ້ແຫຼະ ໂຕເຢັນໂຕບໍ່ເຢັນນີ້ ປັບຢູ່ໃນນີ້ເບິດເລີຍເດີ ໂຕມຸມມັນນີ້ແຫຼະ ມີໂຕດຽວນີ້ແຫຼະ ແລ້ວກະຂ້າງຫຼັງນີ້ ເວລາເຮົາ ນ້ຳມັນກ້ອນແລ້ວເຮົາກໍກົດກໍໄດ້ ມັນມີຕົວປຸ່ມກົດຢູ່ ໃຫ້ມັນລະລາຍເອງມັນເນາະ. ເອົາ ເບິ່ງຄັກແລ້ວພີ່ນ້ອງເອີຍ ນອນບໍ່ຫຼັບແທ້ນອນແຫຼະ ແຕ່ລະຄົນມື້ແລງນີ້. ສ່ອງແຕ່ຕູ້ເຢັນນີ້ນະ ເນາະ. ໂອ້ຍ ຄັກແລ້ວ. ເອົາ ຫັ້ນແຫຼະ ມີແຕ່ເອົາໄວ້ປະມານຈັກ 5 ເຖິງ 4 ຊົ່ວໂມງ ຫຼືວ່າອັນນັ້ນກໍຈັ່ງໄດ້ຈັ່ງສຽບມັນເດີ. ໂດຍ. ຊຸມເຈົ້າຊິຈັດແຈງ ຫຼືວ່າມື້ອື່ນກໍໄດ້ເນາະ ຖ້າເປັນໄປໄດ້ກໍໃຫ້ມັນອັນນັ້ນຊະ ຈັດແຈງໄວ້ມຸມໃດຈະໄດ້ກໍລຸມເອົາ. ດີໃຈ. ໂອ້ຍເນາະ ເອົາ ຕາມນັ້ນເດີບາດນີ້ ເດີນທາງໄປຕໍ່ອີກກ່ອນພີ່ນ້ອງເອີຍ. ຕຽມຖົ່ວແຮ່ກ່ອນ. ໂອ້ຍ ຖົງນັ້ນຍັງບໍ່ທັນໄດ້ກິນຢູ່ມື້ວານນີ້ ບໍ່ເປັນຫຍັງ ເອົາມາອີກໂລດ ເອົາໄປຝາກຄົນອີກ. ເອົາໄວ້ຂ້າງຫຼັງລົດນີ້ກໍໄດ້ລູກ. ຫັ້ນ ເວົ້າແລ້ວລືມເບິ່ງເລກຖັງຢູ່ນີ້ເນາະ. ໂອ້ຍ ເອົາ ພີ່ນ້ອງເອີຍ ເລກຖັງໃຫ້ພີ່ນ້ອງເບິ່ງກ່ອນ ເລກນຳໂຊກກ່ອນ ເກືອບເດ້ນີ້ເນາະ. ໂອ້ຍ ເອົາ ໃສ່ M150M150M150 ເດີພີ່ນ້ອງເອີຍ 150 ເອົາ M150 ເນາະ. ເອົາ ລຸ້ນນຳກັນ ມື້ອື່ນຊື້ເອົາ ລຸ້ນໂຊກພີ່ນ້ອງເອີຍເນາະ ຕູ້ເຢັນ. ໄປ ຫັ້ນແຫຼະພີ່ນ້ອງເນາະ ດີໃຈນຳທາງນ້ອງໆເພິ່ນຫຼາຍເນາະ ທັງພ້ອມຄອບຄົວ ຖືວ່າ ໂອ້ຍ ແຕ່ລະຄົນເນາະ. ໄປ ມີແຕ່ວ່າຄລິບນີ້ກໍຊິໄດ້ຂໍຈົບຄລິບ ເດີນທາງໄປຕໍ່ອີກກ່ອນເນາະພີ່ນ້ອງເນາະ. ຂອບອົກຂອບໃຈ ຂອບບຸນຂອບຄຸນລຸງຕາຫຼາຍໆເດີເນາະ ຢູ່ທາງຝັ່ງໄທເນາະພີ່ນ້ອງເນາະ ຫຼືວ່າທາງລຸງຕາເພິ່ນນີ້ຊົດຊ່ອຍຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເນາະ. ໜຶ່ງມາກໍເລື່ອງຫ້ອງນ້ຳນີ້ແຫຼະພີ່ນ້ອງ ຊັບເລື່ອງຫ້ອງນ້ຳນີ້ ໂອ້ ມູນຄ່າສູງເນາະພີ່ນ້ອງ ທີ່ຜ່ານມາ ແລ້ວກໍຕາມມາດ້ວຍມອບເງິນເມື່ອວານນີ້ ກໍມື້ນີ້ກໍຈັດໜັກອີກ ມື້ນີ້ກໍພີ່ນ້ອງເນາະ ຄືວ່າ ໂອ້ຍ ເອົາ ສາທຸໂມທະນາບຸນກັບນາງລຸງຕາຫຼາຍໆເດີເນາະ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸກກາຍສະບາຍໃຈເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີ ແລະ ຕະຫຼອດໄປເນາະ. ແລ້ວກະພໍ່ແມ່ພີ່ນ້ອງ FC ເຮົາ ທີ່ຕິດຕາມ ແລ້ວກະເປັນກຳລັງໃຈໃຫ້ຕະຫຼອດມາເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ເບິດສູ່ຄູ່ສູ່ຄົນເນາະ. ບາຍບາຍເດີພີ່ນ້ອງເດີ ເດີນທາງໄປຕໍ່ອີກກ່ອນເນາະ ສະບາຍດີ.